ສະມາເລີດ ຊຶ່ງຈະໄດ້ສອນວິທີຕັ້ງຄ່າຟອນເພັດສະລາໂອທີ ແລະ ຟອນທາມນິວໂຣມັນ ແລະ ໂປຣແກຣມເວີດ. ເຊິ່ງບົດທີ່ຜ່ານມາທີ່ສອນການຕັ້ງຄ່າດະພາວພອຍແລ້ວ ແຕ່ສຳລັບສິ່ງນີ້ຈະໄດ້ສອນດະສຳລັບເວີດ ແລະ ຈະສະມາຍດະເວລາທີ່ພິມ ຕົວຢ່າງທີ່ຕ້ອງການຢູ່ເດພາສາລາວ ກໍມາເພັດສະລາໂອທີ ແລະ ພາສາອັງກິດ ອັນວ່າທາມນິວໂຣມັນ ແບບໂດຍທີ່ບໍ່ຕ້ອງເສຍເວລາຫຼາຍປ່ຽນດະຟອນນັ້ນແຕ່ລະຢ່າງ. ແລະ ສຳລັບສະກີ ອັນນີ້ກໍຢ່າງດຽວກັນ ພາສາວິທີທາງລັດທີ່ສະມາຍດີ. ທຳອິດ ອັນນີ້ທີ່ຈະໄດ້ຄລິກດະເຢຍນີ້ນະ ຄລິກເຢຍ ເຢຍ ແລ້ວຄລິກ ຫຼັງຈາກກະໂຊນຕ່າງໆນີ້ນະ ຟອນທຳອິດນີ້ນະ ອັນນີ້ຈະຄລິກກູດ ອັນນີ້ເລືອກ ກອຍເລືອກແຍນມາ ເພັດສະລາໂອທີ ເລືອກແລ້ວເພັດສະລາໂອທີ ສຳລັບຕົວທີໜຶ່ງ ແລະ ຕົວທີສອງ ອັນວ່າທາມນິວໂຣມັນ ຕົວທີສອງ ອັນນີ້ເຊຄຳວ່າທາມນິວໂຣມັນ ແລ້ວຫຼັງຈາກນີ້ ອັນນີ້ເລື່ອນຢອດຕິກຕົວນີ້ນະ ແລ້ວຫຼັງຈາກນີ້ ອັນນີ້ກໍປ່ຽນເຊຕົວດາ ແລ້ວຫຼັງຈາກນີ້ ອັນນີ້ກໍຄລິກໂອເຄ ແລ້ວກໍຈະປ່ຽນໃຫ້ເດັກແບບໂອໂຕ້. ສຳລັບວິທີນີ້ນະ ສາມາດປ່ຽນຫຼັງຈາກທີ່ພິມ ຫຼື ການທີ່ຈະພິມກໍເພື່ອນ ຫຼືວ່າຈະງ່າຍໃຫ້ເດັກແບບນັ້ນເລີຍ. ຖ້າບໍ່ບຸນສາວິດີໂອນີ້ນະ ອາດປະໂຫຍດຕໍ່ບໍ່ ແລະ ຕໍ່ບໍ່ບຶນ ຫຼື ຕໍ່ຄົນທີ່ບໍ່ໜຶ່ງ ກໍໄດ້ລົງໃນການທີ່ຈະກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈ ໃນການທີ່ຈະຜະລິດຄລິບຕໍ່ຍອດ.